ໃນວັນທີ 28 ຕຸລາ 2025, ທ່ານພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບ ກ່ຽວກັບຂໍ້ມູນເບື້ອງຕົ້ນ ເຫດການປຸ້ນຊັບຢູ່ບ້ານດົງຊຽງດີ ໜ່ວຍ 30 ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຊິ່ງທ່ານໄດ້ກ່າວວ່າ ໃນວັນທີ 26 ຕຸລາ 2025 ພາຍຫຼັງທີ່ເຈົ້າໜ້າທີ່ ປກສ ເມືອງນາຊາຍທອງ ໄດ້ຮັບແຈ້ງຄວາມຈາກການຈັດຕັ້ງບ້ານ ບ້ານດົງຊຽງດີ ເວລາ 22 ໂມງຂອງວັນທີ 26 ຕຸລາ 2025 ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະ ພະແນກຕຳຫຼວດກອງບັນຊາການ ປກສ ເມືອງນາຊາຍທອງ ລົງສົມທົບກັບອົງການຈັດຕັ້ງບ້ານດົງຊຽງດີ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າເກັບກຳຂໍ້ມູນ, ກວດກາສະຖານທີ່ເກີດເຫດ ແມ່ນມີມູນຄວາມຈິງແທ້. ຜ່ານການເກັບກຳຂໍ້ມູນສາມາດຮູ້ໄດ້ວ່າ ເຫດແມ່ນເກີດຂຶ້ນຢູ່ທີ່ເຮືອນຂອງທ້າວ ເນັງ ຍົງຈາ ອາຍຸ 52 ປີ ອາຊີບຄ້າຂາຍຢູ່ບ້ານດົງຊຽງດີ ໜ່ວຍ 30 ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊິ່ງເປັນເຮືອນວິນລາຊັ້ນດຽວ ມີແປດຫ້ອງນອນ, ມີຄົນອາໄສຢູ່ໃນເຮືອນຈຳນວນ 12 ຄົນ. ໃນມື້ເກີດເຫດ ມີຄົນຢູ່ເຮືອນເຈັດຄົນ, ສ່ວນຈຳນວນຄົນທີ່ເຫຼືອແມ່ນບໍ່ໄດ້ຢູ່ເຮືອນ. ຂໍອະນຸຍາດລາຍງານກ່ຽວກັບເຫດການປຸ້ນຊັບຢູ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຖືວ່າໃນມື້ວັນທີ 26 ເດືອນ 10 ປີ 2025 ເວລາ 20 ໂມງ 30 ນາທີ ທາງເຈົ້າໜ້າທີ່ພວກເຮົາໄດ້ຮັບແຈ້ງຈາກພາກສ່ວນບ້ານ ທີ່ໄດ້ແຈ້ງເຫດການວ່າມີຄົນຮ້າຍປຸ້ນເຮືອນຂອງປະຊາຊົນຢູ່ບ້ານດົງຊຽງດີ. ຫຼັງຈາກນັ້ນ ທາງເຈົ້າໜ້າທີ່ ໂດຍສະເພາະກໍແມ່ນພະແນກຕຳຫຼວດຂອງພວກເຮົາ ແລະ ແຕ່ງທັງພະນັກງານໜ່ວຍງານວິຊາສະເພາະ ລົງສົມທົບກັບບ້ານ ແລະ ກຸ່ມ ເພື່ອໄປກວດກາເບິ່ງສະຖານທີ່ເກີດເຫດດັ່ງກ່າວ. ຜ່ານການກວດກາຕົວຈິງ ເຫັນວ່າເຫດການດັ່ງກ່າວແມ່ນມີມູນຄວາມຈິງ. ສະນັ້ນ ທາງເຈົ້າໜ້າທີ່ໜ່ວຍງານວິຊາສະເພາະຂອງພວກເຮົາ ຈຶ່ງໄດ້ສົມທົບແຈ້ງຫາທາງໜ່ວຍສະເພາະກິດຂອງນະຄອນຫຼວງ ກໍຄືທາງກະຊວງ ເພື່ອລົງມາສົມທົບກວດກາຊັນນະສູດ ແລ້ວກະຕິດຕາມກ່ຽວກັບການເກັບກຳຂໍ້ມູນຢູ່ສະຖານທີ່ດັ່ງກ່າວ. ຖືວ່າເຫດການດັ່ງກ່າວຫັ້ນເກີດຂຶ້ນຢູ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ຜ່ານການກວດກາເກັບກຳຂໍ້ມູນຕົວຈິງ ເຫດການດັ່ງກ່າວແມ່ນໄດ້ເອົາຂໍ້ມູນຈາກຜູ້ເສຍຫາຍ ຫຼືວ່າທາງເຈົ້າຂອງເຮືອນ ຈຶ່ງໃຫ້ຮູ້ວ່າໃນເວລາ 20 ໂມງ 30 ນາທີ ໄດ້ມີຄົນຮ້າຍຈຳນວນປະມານ 17 ຫາ 18 ຄົນ ໄດ້ປີນກຳແພງເຂົ້າມາທາງຫຼັງບ້ານ ແລ້ວໄດ້ງັດປະຕູຫຼັງບ້ານເຂົ້າມາເຮືອນ ແລ້ວໄດ້ເອົາປືນຈີ້ເຈົ້າຂອງເຮືອນ ພ້ອມດ້ວຍໄດ້ເອົາກັບມືໃສ່ເຈົ້າຂອງເຮືອນຈຳນວນສີ່ຄົນ ເຊິ່ງເປັນຜູ້ໃຫຍ່ຫັ້ນເນາະ, ສ່ວນເດັກນ້ອຍແມ່ນບໍ່ໄດ້ໃສ່ເນາະ. ຫຼັງຈາກທີ່ໃສ່ກັບມືພວກເຈົ້າຂອງເຮືອນແລ້ວ ພວກຄົນຮ້າຍໄດ້ກວດຫ້ອງນອນແຕ່ລະຫ້ອງ ເພື່ອເອົາຊັບສິນຂອງເຈົ້າຂອງເຮືອນຫັ້ນເນາະ. ໃນນັ້ນ ຜູ້ກະທຳຜິດຫັ້ນ ຫຼືວ່າຄົນຮ້າຍຫັ້ນ ໄດ້ເອົາຊັບສິນຂອງເຈົ້າຂອງເຮືອນຫັ້ນໄປ. ມີຕູ້ເຊບຈຳນວນໜຶ່ງໜ່ວຍ, ໄດ້ກວດຫ້ອງນອນຂອງແມ່ຂອງເຈົ້າຂອງເຮືອນອີກ, ໄດ້ເງິນບາດຈຳນວນໜຶ່ງ ແລ້ວກະເງິນກີບຈຳນວນໜຶ່ງໄປ. ສ່ວນຜົນເສຍຫາຍຕ່າງໆທັງໝົດ ທາງເຈົ້າໜ້າທີ່ພວກເຮົາຍັງຢູ່ໃນຂັ້ນຕອນການເກັບກຳຂໍ້ມູນ ເພາະວ່າຍັງບໍ່ທັນສະຫຼຸບສັງລວມໄດ້ລະອຽດເທື່ອວ່າຜົນເສຍຫາຍມັນມີຈຳນວນເທົ່າໃດແທ້. ປັດຈຸບັນນີ້ເຈົ້າໜ້າທີ່ພວກເຮົາຍັງຢູ່ໃນຂັ້ນຕອນການສືບສວນສອບສວນເກັບກຳຂໍ້ມູນ ແລະ ຂອດການຈັດຕັ້ງປະຕິບັດ. ທາງເຈົ້າໜ້າທີ່ພວກເຮົາໄດ້ສົມທົບກັບນະຄອນຫຼວງ ກໍຄືທາງກະຊວງ ເພື່ອລົງກວດກາເກັບກຳຂໍ້ມູນຕ່າງໆ ໂດຍສະເພາະເກັບກຳຂໍ້ມູນພາຍໃນຂອງຄອບຄົວ, ພາກສ່ວນອ້ອມຂ້າງຂອງເຮືອນດັ່ງກ່າວ, ໂດຍສະເພາະແມ່ນປະຊາຊົນທີ່ຢູ່ອ້ອມຂ້າງ ຜູ້ທີ່ຮູ້ເຫັນເຫດການ. ນອກຈາກນັ້ນ, ທາງເຈົ້າໜ້າທີ່ພວກເຮົາຍັງໄດ້ແຕ່ງພາກສ່ວນວິຊາສະເພາະລົງກວດກາບັນດາກ້ອງວົງຈອນ, ມີເງື່ອນໄຂໃນສ້າງເງື່ອນໄຂຊ່ວຍທາງດ້ານວິຊາສະເພາະຂອງທາງເຈົ້າໜ້າທີ່ພວກເຮົາຕື່ມ. ແຕ່ວ່າໃນປັດຈຸບັນນີ້ ການເກັບກຳຂໍ້ມູນຕ່າງໆ ຖືວ່າຍັງພວມດຳເນີນຢູ່. ທາງເຈົ້າໜ້າທີ່ພວກເຮົາກໍຍັງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງຕ່າງໆ ຍັງພວມສືບຕໍ່ເກັບກຳຂໍ້ມູນຕາມຫຼັກການວິຊາສະເພາະຂອງພວກເຮົາຢູ່ຢ່າງຕໍ່ເນື່ອງ. ຖືວ່າຜົນເສຍຫາຍຕ່າງໆທັງໝົດຫັ້ນ ແມ່ນຂໍລາຍງານຄືນອີກວັນໜຶ່ງວ່າ ພວກເຮົາຍັງຢູ່ໃນຂັ້ນຕອນການເກັບກຳຂໍ້ມູນໃຫ້ລະອຽດກ່ອນ ຈຶ່ງຈະໄດ້ແຈ້ງຕໍ່ສື່ມວນຊົນວ່າມີຜົນເສຍຫາຍເທົ່າໃດແທ້. ເພາະວ່າປັດຈຸບັນນີ້ພວກເຮົາຍັງບໍ່ທັນສາມາດສະຫຼຸບສັງລວມໄດ້ວ່າ ຜົນເສຍຫາຍມັນມີເທົ່າໃດແທ້, ມີຄຳຈັກບາດ, ມີເງິນບາດຈັກໝື່ນ, ມີເງິນກີບຈັກລ້ານ, ອັນນີ້ພວກເຮົາຍັງຢູ່ໃນຂັ້ນຕອນເກັບກຳຂໍ້ມູນ, ຍັງບໍ່ທັນສາມາດສະຫຼຸບສັງລວມໄດ້. ຂໍອະນຸຍາດແຈ້ງຈັ່ງຊັ້ນ. ຕໍ່ກັບເຫດການດັ່ງກ່າວນີ້ ຂໍອະນຸຍາດເຕືອນສະຕິມາຍັງບັນດາພໍ່ແມ່ປະຊາຊົນໃນນະຄອນຫຼວງວຽງຈັນ ກໍຄືພໍ່ແມ່ປະຊາຊົນໃນທົ່ວປະເທດ, ຂໍໃຫ້ມີສະຕິໃນການປົກປັກຮັກສາເຮືອນຊານບ້ານຊ່ອງ, ໂດຍສະເພາະກໍຄືບັນດາຊັບສິນທີ່ມີຄ່າຂອງພວກທ່ານ, ກໍຂໍໃຫ້ບັນດາທ່ານແຕ່ລະຄອບຄົວ ຂໍໃຫ້ຈົ່ງມີສະຕິໃນການປົກປັກຮັກສາ, ບໍ່ຢາກໃຫ້ພວກທ່ານເອົາຊັບສິນທີ່ມີຄ່າເອົາໄວ້ໃນເຮືອນຫຼາຍ, ເພາະວ່າມັນເປັນສິ່ງທີ່ລໍ້ຕາລໍ້ໃຈໃຫ້ແກ່ທາງກຸ່ມຄົນທີ່ບໍ່ດີເຄື່ອນໄຫວກະທຳຜິດ. ແລ້ວກໍເປັນເຫດການທີ່ສ້າງຄວາມເສຍຫາຍໃຫ້ແກ່ພໍ່ແມ່ປະຊາຊົນຂອງເຮົາຢ່າງໜັກໜ່ວງ. ກໍອີກບັນຫາໜຶ່ງກໍເປັນການສ້າງຄວາມບໍ່ສະຫງົບຢູ່ໃນສັງຄົມ. ກໍຂໍໃຫ້ທຸກຄົນຈົ່ງເປັນເຈົ້າການ ແລະກໍເປັນຫູເປັນຕາຊ່ວຍທາງເຈົ້າໜ້າທີ່ພວກເຮົາໃນການປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບເນາະ, ເຮັດໃຫ້ສັງຄົມຂອງພວກເຮົາ ເຮັດແນວໃດໃຫ້ມັນມີຄວາມສະຫງົບ ຕ້ອງແມ່ນໜ້າທີ່ຂອງພວກເຮົາໝົດທຸກຄົນເນາະ. ຄຽງຄູ່ກັບການໃຫ້ສຳພາດຂອງທ່ານພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ທີມງານນັກຂ່າວປ້ອງກັນຄວາມສະຫງົບກໍຍັງໄດ້ລົງເກັບກຳພາບຢູ່ສະຖານທີ່ເກີດເຫດ, ພ້ອມທັງໄດ້ສຳພາດນາຍບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນຕື່ມອີກ, ໂດຍທ່ານໄດ້ກ່າວວ່າ ໃນນາມການຈັດຕັ້ງບ້ານດົງຊຽງດີເນາະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ອີງໃສ່ສະພາບເກີດເຫດຂອງບ້ານຂອງພວກເຮົາ ກ່ຽວກັບຄົນຮ້າຍເນາະ ທີ່ໄດ້ເຂົ້າມາອາລະວາດເຮືອນພໍ່ແມ່ປະຊາຊົນພາຍໃນບ້ານຂອງພວກເຮົາເນາະ. ຊັ້ນໃນການລາຍງານຂອງຜູ້ເສຍຫາຍ ກໍຄືທ່ານບຸນມີເນາະ ທີ່ໄດ້ແຈ້ງໃຫ້ແຕ່ອຳນາດການປົກຄອງພວກເຮົາຫັ້ນ, ແຕ່ພວກເຮົາກໍໄດ້ເອົາອ້າຍນ້ອງລົງມາກວດກາຕື່ມເນາະ ໃນສະຖານທີ່ເກີດເຫດໄດ້ເປັນຄວາມຈິງ. ພວກເຮົາເມື່ອໄດ້ເຫັນແນວນັ້ນ ພວກເຮົາກໍເລີຍປະສານງານທາງເມືອງເນາະ ລົງມາສົມທົບກວດການຳກັນກັບສະພາບດັ່ງກ່າວ ທີ່ຄົນຮ້າຍໄດ້ເຂົ້າມາບຸກລຸກເຮືອນພໍ່ແມ່ປະຊາຊົນນີ້. ໃນການກວດກາ ທາງເຈົ້າໜ້າທີ່ພວກເຮົາກໍໄດ້ເຮັດໄປຕາມພາລະບົດບາດ, ໄດ້ເອົາຂໍ້ມູນຕ່າງໆຫັ້ນແຫຼະເນາະ ເພື່ອລາຍງານ. ຝາກອີກໜຶ່ງກໍຂໍຝາກເຖິງພໍ່ແມ່ປະຊາຊົນພາຍໃນບ້ານຂອງພວກເຮົາເນາະ ໃຫ້ມີສະຕິເນາະ ລະວັງໂຕສູງຫັ້ນແຫຼະ ເພື່ອປ້ອງກັນຄົນກຸ່ມບໍ່ດີທີ່ຈະມາກໍ່ກວນວຸ່ນວາຍພາຍໃນບ້ານຂອງພວກເຮົາ. ແລະ ທ່ານກໍຮຽກຮ້ອງວ່າບົນຈິດໃຈ ຜູ້ໃດຫາກມີວັດຖຸທີ່ມີຄ່າ ກໍບໍ່ຢາກໃຫ້ເອົາໄວ້ໃນເຮືອນຊານຫັ້ນແຫຼະເນາະ, ເອົາໄປໄວ້ສະຖານທີ່ທີ່ປອດໄພ, ມີວັດຖຸສິ່ງຂອງມີຄ່າ ຈຶ່ງໄດ້ແຈ້ງໃຫ້ບັນດາພໍ່ແມ່ປະຊາຊົນມີສະຕິ. ສຳລັບຜົນເສຍຫາຍ, ເຈົ້າໜ້າທີ່ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກຳລັງເລັ່ງສືບສວນສອບສວນເພື່ອຄວາມລະອຽດຖີ່ຖ້ວນຕໍ່ກັບຜົນເສຍຫາຍດັ່ງກ່າວ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມຊອກຄົ້ນຫາເປົ້າໝາຍທີ່ສົງໄສ, ເກັບກຳຂໍ້ມູນນຳພະຍານແວດລ້ອມອ້ອມຂ້າງອື່ນ ເພື່ອຊອກນຳຕົວກຸ່ມຄົນຮ້າຍທີ່ກໍ່ເຫດມາດຳເນີນຄະດີຕາມລະບຽບກົດໝາຍ.